ມາເລົ່າຕໍ່ກັນເລີຍ ຈາກຄລິບກ່ອນ ເຮົາຊິມາເບິ່ງເລື່ອງການປັບແຕ່ງເພີ່ມອີກໜ້ອຍໜຶ່ງໂດຍ CSS ມັນກໍຄື Cascading Style Sheet ກໍຄືການປັບແຕ່ງໜ້າຕາໃຫ້ເບິ່ງງາມຂຶ້ນ ໃຫ້ມີສະໄຕລ໌. ບາງຄົນກໍເອີ້ນ Style Sheet ບາງຄົນກໍເອີ້ນສັ້ນເຂົ້າ CSS ເນາະ ກໍເຂົ້າໃຈກັນ. ແລ້ວສັງເກດຢູ່ເນາະ ມັນຢູ່ໃນແທັກ body ນີ້ ມັນຊິມີການສະແດງຜົນຕ່າງໆ ມີຫຼາຍໆແທັກ ແທັກນີ້ ແທັກນີ້ ແຕ່ວ່າແທັກ head ກໍມີ ແຕ່ວ່າມັນເປັນຫຍັງຄືບໍ່ມີຫຍັງຫຼາຍ ກໍບໍ່ຮູ້ຄືກັນເນາະ ແຕ່ກໍມັນກໍມີຢູ່ ແຕ່ກໍບໍ່ຄ່ອຍໄດ້ໃຊ້ຫຼາຍ ສ່ວນຫຼາຍຈະໄປຢູ່ແທັກ body ພີ້ ເຊິ່ງມັນສະແດງຜົນຢູ່ສ່ວນຂອງໂຕນີ້ໝົດນີ້ແຫຼະ ຈະມີຄອນເທັນອີ່ຫຍັງຢູ່ຍາວໆລົງໄປ ກໍແມ່ນຢູ່ໃນແທັກ body ໝົດ. ບາດນີ້ແທັກ head ນີ້ ເຮົາຊິມີການປັບແຕ່ງ style sheet ນີ້ ເຮົາກໍຈະຂຽນໃສ່ນີ້ ພວກ style ອີ່ຫຍັງຕ່າງໆ ເປັນຕົວຢ່າງ ຊິລອງຂຽນແທັກ style ເປີດ ແລ້ວກໍຕ້ອງປິດ ນີ້ທ່ອງໄວ້ເລີຍ ຂຶ້ນໃຈ. ນີ້ມັນ ໃນນີ້ມັນຊິມີສອງສ່ວນເນາະ ສ່ວນໜຶ່ງມັນຢູ່ໃນ style sheet ເຮົານີ້ມັນຊິມີສ່ວນ select selector ໝາຍເຖິງເລືອກເອົາແທັກຕ່າງໆນີ້ ມັນມີຫຼາຍແທັກ ເຮົາຢາກໄດ້ແທັກໃດທີ່ຈະເກີດການປ່ຽນແປງທີ່ເຮົາຂຽນໃສ່ນີ້ ຕາມທີ່ເຮົາຕ້ອງການຫັ້ນແຫຼະ. ແລ້ວກະຂຽນໄປໂລດ ຍົກຕົວຢ່າງ ເຮົາຢາກໄດ້ h1 h1 ກໍຄືແທັກນີ້. ບາດນີ້ເຮົາຢາກໃຫ້ປ່ຽນເປັນຫຍັງ ທາງໃນເຮົາຂຽນນີ້ ໃນການເລືອກນີ້ເຮົາເອີ້ນວ່າ declaration. ບາດນີ້ເຮົາຢາກ declare ເປັນສີ ໃຫ້ເປັນສີຫຍັງ? ເອົາເປັນສີຟ້າບໍ ສີ blue. ກັບໄປເບິ່ງ ຈຶບ blue ຍັງຄືສີແດງ ຂຽນຖືກແລ້ວເນາະ ແຕ່ວ່າຢູ່ນີ້ ຢູ່ໂຕນີ້ມັນບໍ່ເປັນສີແດງ. ກໍລະນີທີ່ເຮົາຂຽນສອງອັນຊ້ຳກັນນີ້ນະ ຢູ່ເທິງກໍຂຽນ ຢູ່ລຸ່ມກໍຂຽນ ມັນຊິເອົາໂຕທີ່ຢູ່ໃກ້ມັນທີ່ສຸດມາໃຊ້ເນາະ. ສະນັ້ນໂຕໃດໃກ້ ໂຕໃດຂຽນກ່ອນ ມັນກໍລືມໄປ ມັນມາອ່ານແຕ່ແຖວເທິງລົງລຸ່ມ ອ່ານມາເຈີໂຕນີ້ປຶບ ມັນຊິເອົາໂຕນີ້ມາໃຊ້ແທນ. ເຮົາລຶບອອກລອງເບິ່ງ ມັນຊິເປັນຈັ່ງໃດ? ກໍເປັນສີຟ້າໃຫ້. ໂອເຄເນາະ ແມ່ນເລັກໆນ້ອຍໆ ກ່ຽວກັບການປັບແຕ່ງ ແຕ່ວ່າມັນຊິມີຫຼາຍໆອັນທີ່ເຮົາຢາກເຮັດໄດ້. ແທັກ h1 ນີ້ ມັນມີຂະໜາດຂອງໂຕມັນຢູ່ແລ້ວເນາະ ແຕ່ເຮົາຢາກປ່ຽນໄດ້ບໍ່? ແຫວກໜ້ອຍໜຶ່ງ font size ໃຫ້ມັນເລີຍ ໃຫ້ຢູ່ 10 ພິກເຊວ ຈຶບ ນ້ອຍໆເຂົ້າໄປ ເຫັນບໍ່? ເຮົາໃສ່ໄດ້ເນາະ ແຕ່ວ່າໃນທີ່ນີ້ນີ້ ເອົາສ່ຳນັ້ນໄປກ່ອນ. ບໍ່ວ່າຢູ່ແທັກໃດ ເຮົາກໍສາມາດປັບໄດ້ດ້ວຍ CSS. ບາດນີ້ເຮົາເບິ່ງແລ້ວ ໂອ້ ແທັກນີ້ ບາງເທື່ອໃນຂໍ້ຄວາມ ໃນໜ້າເວັບໄຊເຮົາ ມັນມີຫຼາຍອັນເນາະ ແທັກ h1 ມັນຊິມີເປັນສິບ ເປັນຮ້ອຍ ເປັນພັນຊີ້ ໃນໜ້າໜຶ່ງ ເຮົາເຮັດຈັ່ງໃດ ເຮົາຈັ່ງຊິປັບແຕ່ງໄດ້ໝົດ? ອັນນັ້ນຊິມາບອກອີກ ຈັກໜ້ອຍຊິບອກ. ນີ້ສົມມຸດເຮົາຢາກປັບແຕ່ງສີສັນທາງແບັກກຣາວມັນ ບາດນີ້ເຮົາໃສ່ແທັກນີ້ເລີຍ ເລືອກແທັກໃຫຍ່ມັນໄປເລີຍ ແທັກກວມທັງໝົດຫັ້ນ ຄືແທັກ body selector ມາ body ເປີດປິດວົງປີກາ ແລ້ວກໍໃສ່ສີ ແບັກກຣາວ ນີ້ມັນມີ background color background position background image background size ມີຫຍັງກໍຢ່າແຫຼະ ເຮົາໃສ່ color ໄປກ່ອນ. ເອົາເປັນສີຫຍັງເນາະ? ສີ ເຮົາໄປໃສ່ເປັນ hexa ຊະ 111 ຫົກໂຕ 1 ຫົກໂຕນີ້ເຮົາສາມາດຫຍໍ້ໄດ້ເນາະ ຄືທີ່ບອກກ່ອນນີ້ແຫຼະ ເປັນໜຶ່ງສາມໂຕກໍໄດ້. 411 ນີ້ເປັນສີດຳເນາະ. ບໍ່ເອົາ ບໍ່ມັກ ເອົາເປັນສີ 555 ຊະ. ນີ້ເຮົາຮຽນ ເຮົາທົດລອງໄປນຳກັນໄດ້ເນາະ ສຶກສາໄປ. ນີ້ເຮົາມັກ ເຮົາກໍເພີ່ມຂຶ້ນ. ຍົກຕົວຢ່າງ ເຮົາຢາກລອງເບິ່ງ ເອີ ສີນີ້ມັນ ສີເລກນີ້ມັນເປັນເລກຫຍັງເນາະ ຊີ້. ແຕ່ວ່າສ່ວນນີ້ມັນຈະເປັນສີເທົາ ແຮງຫຼາຍແຮງຈາງ ຮອດ AAA ລອງເບິ່ງເນາະ ກໍຄື 10 10 10 ນີ້ ກໍຊິຈາງອອກ ຈາງອອກ ຈະເປັນສີເທົາ. ຖ້າຮອດ FFF ກໍຄືສີຂາວ. ຕົວນີ້ເຮົາຊິໃສ່ສີປະມານ BB ຊະ ໃຫ້ມັນເທົາຈາງໆ ໜ້ອຍໜຶ່ງ. ໂອເຄ ມາຕໍ່ກັນເລີຍ. ເມື່ອກີ້ເວົ້າກັນເລີຍວ່າຊິມາເຮັດຈັ່ງໃດ ສົມມຸດມັນມີຫຼາຍແທັກ H1 ມີຫຼາຍແທັກ H1 ນີ້ ເຮົາຊິເຮັດຈັ່ງໃດ? ວ່າ ແທັກ H ນີ້ເຮົາບໍ່ຢາກໃຫ້ມັນເປັນເບິດທຸກອັນ ເຮົາກໍສາມາດມາປັບແຕ່ງໄດ້. ຍົກຕົວຢ່າງເອົາ H5 ຊະ ຢູ່ນີ້ H5 ມີສາມອັນເນາະ. ນີ້ ຢູ່ນີ້ມັນຊິມີສາມອັນ ຢູ່ນີ້ສີດຳ ຕົວນີ້ເປັນ H6 ເນາະ. ນີ້ ຫົວຂໍ້ຊິຂຽນໄວ້ໜ້ອຍໜຶ່ງ H6 H5 ໂອເຄ ກັອບປີ້ໄປເລີຍ. ເພື່ອແຕ່ແຍກຢູ່ທາງໜ້າຊິເຫັນໜ້ອຍໜຶ່ງ. ນີ້ເຮົາຢາກປັບແຕ່ງສະເພາະໂຕ ບໍ່ເອົາໝົດທຸກແທັກທີ່ຊື່ນີ້ ສະເລັກມາອັນນີ້ມັນຊິໄປເບິດ. ນີ້ເຮົາມາຕັ້ງ ID ຂຶ້ນມາ ມັນມີ ID ກັບຄລາສກໍໄດ້ເນາະ. ສົມມຸດເຮົາຢາກໃສ່ ID H5 H5 ຂີດຕອນ ນິວ ແລ້ວເຮົາກໍເປີດ ປິດວົງປີກກາ. ເຮົາຊິເອົາຫຍັງເນາະບັດນີ້? ໃສ່ສີນີ້ກໍໃສ່ຫຼາຍລະ. ເອົາຂີດກ່ອນບໍ? ບໍ່ເປັນຫຍັງ ໄປສຶກສາເບິ່ງຢູ່ໃນເວັບໄຊໂຕນັ້ນກໍໄດ້ ໂຕທີ່ເຄີຍແນະນຳຫັ້ນແຫຼະ ວ່າເຮົາຢາກໄດ້ແທັກຫຍັງ. W3School ຊິມີຫຼາຍ ຢາກໄດ້ການປັບແຕ່ງ CSS ກໍມີຢູ່ນີ້. Color Background Border Margin ເນຍ ມັນຊິມີຕົວຢ່າງ Margin ນີ້ແມ່ນຫຍັງ Padding ແມ່ນຫຍັງ ເຮົາກໍຊິໄດ້ເອົາມານຳໃຊ້ ເພື່ອເວັບໄຊເຮົາໃຫ້ມັນງາມຂຶ້ນ. Text Icon Link List Table Display ເອົາຕົວນີ້ເຮົາຊິປັບແຕ່ງເປັນຂະໜາດຊະ ໃຫ້ມັນເບິ່ງງ່າຍ ໃຫ້ມັນເຫັນຜົນໄດ້. Font Size ເຂົ້າໄປ ເອົາປະມານ 30 ພິກເຊວ. ບໍ່ມີຫຍັງເກີດຂຶ້ນ. ເປັນຫຍັງວະ? ເພາະວ່າເຮົາບໍ່ໄດ້ໃສ່ ID ໃຫ້ມັນເທື່ອເນາະ. ເຮົາຢາກໃຫ້ຕົວໃດມີຜົນ ເຮົາກໍເອົາ ID ໄປໃສ່. H5 New Save ນີ້ ມັນກໍຊິໃຫຍ່ຂຶ້ນ. ຢາກໃສ່ຕົວນີ້ນຳກໍໄດ້ ຕົວລຸ່ມ ID ເທົ່າກັບ H5 New Save ເຫັນບໍ່? ກໍຊິປະມານນັ້ນ. ຕ່ເຮົາຢາກໃສ່ border ໃຫ້ມັນກໍໄດ້. ອີກແບບໜຶ່ງກໍຄືເປັນແບບ class ເນາະ, ແບບ class ນີ້ຈະໃສ່ dot ແທນ sharp ໃສ່ dot border border ກໍຄືຂອບເນາະ, border ໃສ່ ed ນີ້ເປັນຊື່ເນາະ, ເຮົາຕັ້ງຊື່ຫຍັງກໍໄດ້, ຕັ້ງຊື່ຂ້ອຍກໍໄດ້. ນີ້ ໃສ່ ກໍຂຽນ ເຮົາຈະຂຽນເປັນ border radius ຍົກຕົວຢ່າງ 5 ພິກເຊວ. ເຮົາກໍເອົາມາໃສ່ນີ້ border ບອກກ່ອນ border radius ກໍຄືຂອບມັນຈະເປັນໂຄ້ງໆ ໂຄ້ງໆໜ້ອຍໜຶ່ງ. ໃສ່ແທັກ ໃສ່ class ຂຽນຊື່ class ໃສ່ ຈຶບ ຈຶບ ມັນຊິເປັນຈັ່ງໃດ? ຈຶບ ຈຶບ ບໍ່ມີຫຍັງເກີດຂຶ້ນ. ຈຶບ ຈຶບ ມັນກໍຄື ເຮົາບໍ່ໄດ້ກຳນົດສີພື້ນຫຼັງໃຫ້ມັນເນາະ, ເຮົາກໍເລີຍບໍ່ເຫັນ ເພາະວ່າສີຫັ້ນມັນຕົງກັບພື້ນຫຼັງໂຕອື່ນ ມັນກໍເລີຍບໍ່ເຫັນ. ອັນນີ້ເຮົາຊິໃສ່ເປັນສີ light green ຢ້ຳເນາະ, ອັນນີ້ສີນີ້ເຮົາໃສ່ແບບ hexa ກໍໄດ້ ຫຼືເຮັດແບບຊື່ສີກໍໄດ້ ຖ້າເຮົາຮູ້ຈັກ. ນີ້ ມັນກໍຊິຍາວເຕັມເລີຍ ແລ້ວກໍໂຄ້ງໜ້ອຍໜຶ່ງ ເຫັນບໍ່? ຂອບມັນ ແຕ່ເຮົາບໍ່ມັກໃຫ້ມັນກວ້າງໂພດ ເຮົາກໍກຳນົດໄດ້ width ໃຫ້ມັນເທົ່າໃດ ສັກປະມານ 100 ພິກເຊວ. ນີ້ເຮົາກໍລອງເອົາເນາະວ່າ ໃຫ້ຄວາມສູງເທົ່າໃດ 50 ລອງເອົາວ່າເຮົາຢາກໄດ້ເທົ່າໃດ, ຖ້າບໍ່ພໍບໍ່ຄັກ ເຮົາກໍມາປັບນຳຫຼັງອີກ. ອັນໜຶ່ງ ອັນນີ້ເຮົາລອງກ່ອນ ນີ້ ຊິເປັນປະມານນີ້. ຈັ່ງໃດລະ? ໂອ້ ອັນນີ້ມັນຢູ່ຕິດເທິງໂພດເວີຍ, ຢາກໃຫ້ມັນຫ່າງຈາກຂອບມາໜ້ອຍໜຶ່ງ, ເຮົາກໍໃສ່ padding ໃຫ້ມັນ. ນີ້ສຶກສາໄປເທື່ອລະໜ້ອຍເດີ, ຊິຮູ້ເບິດບາດດຽວກໍຢາກຍາກຢູ່. padding ໃສ່ຈັກ 10 ພິກເຊວ ກໍຄືກັນໜ້ອຍໜຶ່ງ, ກໍບໍ່ຫຼາຍ ພໍດີງາມ. ນີ້ຊິຫ່າງອອກມາໜ້ອຍໜຶ່ງ. ກໍຊິປະມານນັ້ນກ່ອນເນາະ. ນີ້ ໂອ້ ຢາກຟັງເພງອີ່ຫຼີ. ເອົາໄວ້ຄລິບໜ້າຊິມາສອນໂຕທີ່ ສອນແນະນຳໂຕທີ່ມັນຊິໃຊ້ Bootstrap ມາຊ່ວຍ ແບບມັນຊິຄັກກວ່ານີ້ຫຼາຍເທົ່າເນາະ. ອັນນີ້ເຮົາຮູ້ພື້ນຖານວ່າ ຖ້າເຮົາບໍ່ມີໂຕນັ້ນ ເຮົາໃຊ້ໂຕນີ້ກໍໄດ້. ໂອເຄ see you.